ຖ້າຫາກວ່າເປັນສິນຄ້າໄທນະ ແບບວ່າເພິ່ນຈະໃຊ້ ແລ້ວກະເພິ່ນຈະພູມໃຈຂະໜາດເນາະ. ນີ້ຄືໂຮງສີທີ່ໄດ້ນຳເຂົ້າຈາກປະເທດໄທ ເຊິ່ງວ່າບ່າວຍອດ ຕອນບ່າວຍອດນ້ອຍໆເລີຍເນາະ ທີ່ໄດ້ນຳໂຮງສີອັນນີ້ເຂົ້າມາໃຊ້ເນາະ ກໍເປັນທາງພໍ່ຂອງບ່າວຍອດທີ່ໄດ້ຊື້ມາເນາະ. ເພິ່ນກະມີເງິນເກັບຈຳນວນໜຶ່ງເນາະ ເພື່ອຊື້ໃນຕອນນັ້ນນະ ກໍປະມານ 7-8 ໝື່ນບາດເນາະ ພີ່ນ້ອງເນາະ ທີ່ເພິ່ນຊື້ເຂົ້າມາກໍຫຼາຍປີແລ້ວເນາະ ຫຼາຍປີແລ້ວວ່າຊັ້ນຊະ. ເພິ່ນກະຍັງໃຊ້ດີຢູ່ເນາະ ຍັງໃຊ້ໄດ້ຢູ່. ນີ້ຄືເປັນຂອງໄທພີ່ນ້ອງ. ອັນນີ້ບໍ່ແມ່ນມືໜຶ່ງເດ້ທີ່ພໍ່ບ່າວຍອດຊື້ມາ, ພໍ່ບ່າວຍອດຊື້ມາກໍເປັນມືສອງ ມືສາມ ແລ້ວກໍບໍ່ຮູ້ລະ, ແຕ່ວ່າຜ່ານໄລຍະເວລາໄປກະເກືອບ 20 ກວ່າປີແລ້ວເນາະ, ແຕ່ວ່າຍັງໃຊ້ດີໃຊ້ໄດ້ຢູ່ເນາະ. ນີ້ຄືເຮັດໃຫ້ຄົນລາວນີ້ເນາະ ແບບວ່າພູມໃຈທີ່ ສະຫວັດດີພີ່ນ້ອງໄທເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດກະຈະມາຣີວິວເນາະ ທີ່ເປັນໂຮງສີເຂົ້າເນາະ. ນີ້ຄືໂຮງສີເຂົ້າທີ່ນຳເຂົ້າຈາກປະເທດໄທເດີພີ່ນ້ອງເດີເນາະ, ເປັນໂຮງສີເຂົ້າທີ່ນຳເຂົ້າມາຈາກປະເທດໄທ. ເຊິ່ງອັນນີ້ເປັນໂຮງສີເຂົ້າຂອງພໍ່ບ່າວຍອດເນາະ ທີ່ແບບວ່າໄດ້ຊື້ມາຫຼາຍປີແລ້ວຢູ່ທາງຝັ່ງປະເທດໄທເນາະພີ່ນ້ອງ. ນີ້ພີ່ນ້ອງ ຄືຍີ່ຫໍ້ເພິ່ນເນາະ ຍີ່ຫໍ້ເພິ່ນ. ນີ້ຄືໂຮງສີເຂົ້າທີ່ນຳເຂົ້າມາຈາກຈັງຫວັດນະຄອນພະນົມເນາະ ເມືອງນະຄອນພະນົມ. ນີ້ຄືແບບວ່າເຮັດໃຫ້ເຫັນວ່າສິ່ງຂອງທີ່ເປັນຂອງໄທນະ ແມ່ນແບບວ່າຄົນລາວນະ ແບບວ່າຊື່ນຊອບມາກໆ ພີ່ນ້ອງ ຊື່ນຊອບມາກໆ ເນາະ. ນີ້ກໍຈະເປັນໂຮງສີທີ່ແບບວ່າໃຫຍ່ທີ່ສຸດໃນໝູ່ບ້ານບ່າວຍອດນະ. ອັນນີ້ກໍເປັນໂຮງສີຂອງພໍ່ບ່າວຍອດເອງທີ່ໄດ້ເຫັນເນາະ. ອັນນີ້ກໍຈະເປັນໝ່ອງຖອກເຂົ້າລົງພີ່ນ້ອງ ໝ່ອງຖອກເຂົ້າລົງເນາະ. ນີ້ຄືໂຮງສີເຄື່ອງແລກເລີຍເນາະ ຄືພໍ່ບ່າວຍອດໄດ້ຊື້ໄວ້ປະມານສັກເກືອບ 20 ປີທີ່ແລ້ວເນາະ ທີ່ບ່າວຍອດໄດ້ເຫັນໂຮງສີຕົວນີ້ເນາະ ກໍຖືໃຊ້ມາເລື້ອຍໆ ພີ່ນ້ອງ. ສ່ວນຫຼາຍກໍໃຊ້ມາເລື້ອຍ. ນີ້ກໍຈະເປັນຮຳພີ່ນ້ອງ ເປັນຮຳເນາະ ນີ້ກໍເປັນຮຳ ຮຳອ່ອນໆ ເດີພີ່ນ້ອງເດີ. ອັນນີ້ຄືໂຮງສີທີ່ນຳເຂົ້າມາຈາກປະເທດໄທ ເຊິ່ງວ່າຖ້າຫາກວ່າໄດ້ໃຊ້ຂອງໄທນະພີ່ນ້ອງ ຖືວ່າດີໃຈເນາະ ດີໃຈ. ກໍຈະເປັນສອງລູກຫີນເດີພີ່ນ້ອງເດີ ສອງລູກຫີນເນາະ ເຊິ່ງວ່າປະມານ 20 ປີທີ່ແລ້ວເນາະ ໂຮງສີຕົວນີ້ ແຕ່ວ່າປັດຈຸບັນນີ້ຍັງໃຊ້ດີຢູ່ພີ່ນ້ອງ. ເຊິ່ງວ່າເປັນຂອງໄທທີ່ນຳເຂົ້າຈາກຈັງຫວັດນະຄອນພະນົມພີ່ນ້ອງ ເມືອງນະຄອນພະນົມເນາະ. ນີ້ຄືຂອງໄທຈິງໆ ນະພີ່ນ້ອງ ນີ້ເນາະ ຖືວ່າຄ່ອນຂ້າງທີ່ຈະເກົ່າມາກໆ ແລ້ວພີ່ນ້ອງ ແຕ່ວ່າຍັງໃຊ້ງານໄດ້ຢູ່. ເຊິ່ງວ່າເຮັດໃຫ້ເຫັນວ່າຂອງໄທນະພີ່ນ້ອງ ເຖິງວ່າຈະເກົ່າ ຫຼືວ່າຈະແບບໃດກໍແລ້ວແຕ່ເນາະ ແບບວ່າມັນມີຄວາມໝັ້ນໃຈເນາະ ເຮັດໃຫ້ແບບວ່າຄົນລາວນີ້ໝັ້ນໃຈທີ່ຈະໃຊ້ສິນຄ້າໄທເນາະ. ມັນຈະໃຊ້ສິນຄ້າໄທນີ້ແມ່ນວ່າມີຄວາມໝັ້ນໃຈເນາະ ມີຄວາມໝັ້ນໃຈມາກໆ ເລີຍພີ່ນ້ອງເດີເນາະ. ນີ້ກໍຈະເປັນແບບວ່າໂຮງສີທີ່ເກົ່າແກ່ເນາະ. ອັນນີ້ຄືໄດ ຫຼືວ່າໄດເນາະ ບ້ານບ່າວຍອດນະ ເຂົາຈະຮ້ອງມໍເຕີແຫຼະພີ່ນ້ອງ. ນີ້ຄືເປັນສິນຄ້າທີ່ນຳເຂົ້າຈາກປະເທດໄທ ຖືວ່າເປັນໂຮງແລກເລີຍເນາະ ເປັນບ່ອນແລກເລີຍທີ່ໄດ້ນຳເຂົ້າຈາກປະເທດໄທ ໃນໝູ່ບ້ານບ່າວຍອດນະ ທີ່ໃຫຍ່ແບບນີ້ເນາະ. ກໍເປັນທາງພໍ່ຂອງບ່າວຍອດນະ ແຕ່ໃນອະດີດເນາະ ຕອນທີ່ແບບຊື້ມາແລກໆ ກໍຈະເປັນແບບວ່າ ສີເຂົ້ານີ້ກໍຈະເປັນອີກອາຊີບໜຶ່ງທີ່ແບບວ່າເຮັດກັນເນາະ. ແຕ່ປັດຈຸບັນນີ້ເພິ່ນກໍແບບວ່າ ແຕ່ລະຫຼັງຄົວເຮືອນ ແຕ່ລະບ້ານເພິ່ນກໍຈະມີເປັນໂຮງສີນ້ອຍແລ້ວເນາະ. ແຕ່ວ່າປັດຈຸບັນນີ້ກໍຍັງໃຊ້ຢູ່ເນາະ ພໍ່ບ່າວຍອດກໍຍັງໄດ້ສີເນາະ ໃຫ້ພີ່ນ້ອງຄົນທີ່ແບບວ່າເພິ່ນເຂົ້າມາເນາະ. ນີ້ແຫຼະຄື ຖ້າຫາກວ່າເປັນສິນຄ້າໄທນະ ແບບວ່າເພິ່ນຈະໃຊ້ ແລ້ວກໍເພິ່ນຈະພູມໃຈຂະໜາດເນາະ. ນີ້ຄືໂຮງສີທີ່ໄດ້ນຳເຂົ້າຈາກປະເທດໄທ ເຊິ່ງວ່າບ່າວຍອດ ຕອນບ່າວຍອດນ້ອຍໆ ເລີຍເນາະ ທີ່ໄດ້ນຳໂຮງສີອັນນີ້ເຂົ້າມາໃຊ້ເນາະ ກໍເປັນທາງພໍ່ຂອງບ່າວຍອດທີ່ໄດ້ຊື້ມາເນາະ. ເພິ່ນກໍມີເງິນເກັບຈຳນວນໜຶ່ງເນາະ ເພື່ອຊື້ໃນຕອນນັ້ນນະ ກໍປະມານ 7-8 ໝື່ນບາດເນາະ ພີ່ນ້ອງເນາະ ທີ່ເພິ່ນຊື້ເຂົ້າມາກໍຫຼາຍປີແລ້ວເນາະ ຫຼາຍປີແລ້ວວ່າຊັ້ນຊະ. ເພິ່ນກໍຍັງໃຊ້ດີຢູ່ເນາະ ຍັງໃຊ້ໄດ້ຢູ່. ນີ້ຄືເປັນຂອງໄທພີ່ນ້ອງ. ອັນນີ້ບໍ່ແມ່ນມືໜຶ່ງເດ້ທີ່ພໍ່ບ່າວຍອດຊື້ມາ, ພໍ່ບ່າວຍອດຊື້ມາກໍເປັນມືສອງ ມືສາມ ແລ້ວກໍບໍ່ຮູ້ລະ, ແຕ່ວ່າຜ່ານໄລຍະເວລາໄປກໍເກືອບ 20 ກວ່າປີແລ້ວເນາະ, ແຕ່ວ່າຍັງໃຊ້ດີໃຊ້ໄດ້ຢູ່ເນາະ. ນີ້ຄືເຮັດໃຫ້ຄົນລາວນີ້ເນາະ ແບບວ່າພູມໃຈທີ່ຈະໃຊ້ສິນຄ້າໄທ, ເຊິ່ງຄອບຄົວບ່າວຍອດກໍໃຊ້ສິນຄ້າໄທພີ່ນ້ອງ. ນີ້ຄືມາຈາກ ຈັງຫວັດນະຄອນພະນົມ ພີ່ນ້ອງ ອຳເພີເມືອງນະຄອນພະນົມເນາະ ວ່າຊັ້ນຊະ. ຖືວ່າສຸດຍອດເນາະ ສຸດຍອດທີ່ໄດ້ເຫັນ ພີ່ນ້ອງ. ເຄື່ອງສີຂ້າວຍຸກພັດທະນາເດ້ ພີ່ນ້ອງເດ້ເນາະ. ອັນນີ້ກະເປັນໂຕໄທເລີຍ ພີ່ນ້ອງ ເປັນສິນຄ້າໄທເນາະ. ນີ້ກະນຳເຂົ້າຈາກປະເທດໄທ ເຊິ່ງວ່າບໍ່ໄດ້ແປກເລີຍ ພີ່ນ້ອງ ບໍ່ໄດ້ແປກເລີຍທີ່ຈະໄດ້ເຫັນສິ່ງດີໆເຫຼົ່ານີ້ນະ ເພາະວ່າປະເທດໄທນະ ພີ່ນ້ອງ ທີ່ແບບວ່າໄດ້ຜະລິດຫຍັງມາເນາະ ກໍແບບ ກໍແລ້ວແຕ່ເນາະ ຈະແບບວ່າເອົາມາດຕະຖານ ພີ່ນ້ອງ. ອັນນີ້ກໍຈະເອົາປົນເລີຍ ພີ່ນ້ອງເນາະ ລຳອ່ອນກັບລຳແກ່ ນີ້ກໍຄືຈະຂາຍນຳ ພີ່ນ້ອງ ຖ້າຫາກວ່າມັນຫຼາຍກໍຂາຍນຳ ແລ້ວກໍຈະເອົາໄວ້ໃຫ້ໝູເນາະ ຫຼືວ່າເອົາໃຫ້ໝູກິນນຳ ວ່າຊັ້ນຊະ ເຮົາກໍລ້ຽງໝູໄປນຳເນາະ. ນີ້ຄືຊາວບ້ານເນາະ ທີ່ເພິ່ນມີແນວຄິດຢາກມີໂຮງສີເນາະ ກໍເລີຍແບບວ່າ ພໍ່ບ່າວຍອດກະສັກປະມານເກືອບ 20 ປີທີ່ແລ້ວ ກະມີແນວຄິດເນາະ ຢາກໄດ້ໂຮງສີທີ່ເປັນຂອງດີ ກະນຳເຂົ້າຈາກປະເທດໄທເນາະ ພີ່ນ້ອງເນາະ. ອັນນີ້ບ່າວຍອດບໍ່ໄດ້ອວຍໄທເດ້ ພີ່ນ້ອງເດ້ ແຕ່ວ່ານີ້ມັນເປັນເລື່ອງຈິງທີ່ບ່າວຍອດໄດ້ເຫັນ ບ່າວຍອດໄດ້ສຳຜັດເນາະ ແບບວ່າຢູ່ໃນປະເທດໄທນະ ມັນແບບວ່າສຸດຍອດແລ້ວ ພີ່ນ້ອງ ສຸດຍອດແລ້ວເນາະ ທີ່ໄດ້ເຫັນສິ່ງດີໆເຫຼົ່ານີ້. ຄົນລາວເພິ່ນກະໃຊ້ ເພິ່ນກະຊື່ນຊອບ ພີ່ນ້ອງ. ຖ້າຫາກວ່າມີສິ່ງເຫຼົ່ານີ້ນະ ຫຼືວ່າສິ່ງດີໆເຫຼົ່ານີ້ ກະຈະເຮັດໃຫ້ແບບວ່າມັນມີຄວາມສະດວກ ແລ້ວກະແບບວ່າມີຄວາມທົນທານ. ຄົນລາວເນາະ ກໍເລີຍຫັນມາໃຊ້ຂອງໄທເນາະ ພີ່ນ້ອງເນາະ. ບໍ່ວ່າຈະເປັນໂຮງສີເດີ ພີ່ນ້ອງ ບໍ່ແມ່ນແຕ່ໂຮງສີເນາະ ລົດປັ່ນເຂົ້າ ຫຼືແມ້ກະທັ່ງແປ້ງນົວ ຜົງຊູລົດ ກະກິນຂອງໄທ ພີ່ນ້ອງ. ນີ້ຄືອີກໜຶ່ງຢ່າງທີ່ຫຼາຍຄົນກໍອາດຈະບໍ່ຮູ້ວ່າຄົນລາວນີ້ໃຊ້ຂອງໄທເນາະ ໂຮງສີຂ້າວກໍຂອງໄທເດ້ ພີ່ນ້ອງເດ້ ບໍ່ແມ່ນຂອງຈີນເນາະ. ນີ້ເບິ່ງເລີຍເນາະ ພີ່ນ້ອງເນາະ ຂອງໄທ ສ. ຈະເລີນໄຊເນາະ ຈຳໜ່າຍເຄື່ອງສີຂ້າວ ພີ່ນ້ອງ. ນີ້ຄືບ່າວຍອດໄດ້ເຫັນໄດ້ສຳຜັດເນາະ ໄດ້ເຫັນສິ່ງດີໆເຫຼົ່ານີ້ ກໍແບບວ່າອົດໃຈທີ່ຈະມານຳສະເໜີໃຫ້ພີ່ໃຫ້ນ້ອງໄດ້ຮັບຊົມ ແລະ ຮັບຟັງບໍ່ໄດ້ເນາະ. ນີ້ເປັນອີກໜຶ່ງເລື່ອງລາວທີ່ບ່າວຍອດເຫັນມາແຕ່ນ້ອຍໆເລີຍ ເວລາຄົນລາວເນາະ ທີ່ຈະໃຊ້ສິນຄ້າໄທນະ ຄ່ອນຂ້າງທີ່ຈະຫຼາຍເນາະ ຫຼາຍຄອບຄົວ ພີ່ນ້ອງ. ກະປະມານນີ້ ພີ່ນ້ອງ ສຳລັບຄລິບນີ້ເນາະ ເຊິ່ງວ່າບ່າວຍອດເອງກະເປັນຄົນຄົນໜຶ່ງທີ່ມັກໃຊ້ສິນຄ້າໄທເນາະ. ກະຜູ້ໃດທີ່ເຂົ້າມາເບິ່ງແລ້ວກະຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ແດ່ເນາະ ພີ່ນ້ອງເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີເບິດສູ່ຜູ້ສູ່ຄົນເນາະ.